ສິບ. ໄດ້ 2 ລ້ານນີ້ບໍ່? ລ້ານ ບາດນີ້ກໍໄດ້ 2 ແສນປາຍ. ຈັກມັນ ນີ້ແຫຼະ ນີ້ເຫັນບໍ່? ກະເຊີນວ່າຊິຢູ່ຜູ້ດຽວເນາະແມ່ເນາະ. ຄິດວ່າລາວຊິຢູ່ຜູ້ດຽວໄດ້ບໍ່? ໂອ້ ເຮັດໃດມັນຊິໄປໄດ້. ແລງໄປພີ່ນ້ອງ ມາຫາລຸງອາດ ພາເພິ່ນໄປນວດ ຮ້ານອົບນວດ ເອີຍ ບໍ່ແມ່ນເນາະ ຮ້ານນວດ. ສະບາຍດີ. ເປັນຈັ່ງໃດ? ຮູ້ສຶກວ່າເບົາໆຢູ່ເດ້. ເບົາໆເນາະ ເບົາເນື້ອເບົາຕົວເພິ່ນວ່າ ເບົາຮ່າງກາຍ. ໃສ່ສົ້ງໃໝ່ ເສື້ອໃໝ່. ສະບາຍດີເດີ. ໂດຍ ສະບາຍດີ. ໄປເລີຍບໍ່? ແລ້ວແຕ່ເຂົາເນາະ. ໄປຊັ້ນ 4 ໂມງ ໄປເລີຍເດີ. ໂດຍ ຈັ່ງໃດກໍມາດອກ. ຖາມລາຍລະອຽດເດີ ທຸກສິ່ງທຸກຢ່າງ. ໂດຍ ຖາມກ່ຽວກັບການນວດນີ້ບໍ່? ຖາມນວດນັ້ນແຫຼະ. ເອົາ ໄປພີ່ນ້ອງ ຊິພາລຸງອາດໄປນວດກ່ອນເດີບາດນີ້. ພໍດີ 4 ໂມງພໍດີ ໄປພີ່ນ້ອງ ເຮົາກໍຊິໄດ້ອອກເດີນທາງ 4 ໂມງພໍດີ ອາກາດກໍພໍດີ. ຫຼັງຈາກມາທີ່ເຮືອນນ້ອງລອຍ ໄປພີ່ນ້ອງ ກັບມາຫາລຸງອາດພໍດີເນາະ. 3 ມື້ພຸ້ນແຫຼະ 3 ມື້ ພາເບິ່ງໃຫ້ພີ່ນ້ອງ. ເບົາເນື້ອເບົາໂຕເພິ່ນວ່າຊັ້ນ ມື້ນີ້ ຮູ້ສຶກວ່າ ຮູ້ສຶກວ່າເນາະ. ໂດຍ. ນີ້ແຫຼະ ເຮົາກໍຊິໄດ້ນັ່ງລົດໄປ. ບໍ່ຮ້ອນດອກຕິເນາະ? ຮ້ອນຢູ່ເດ້ພໍ່ແມ່ພີ່ນ້ອງ ມື້ນີ້ແດດອອກ. ໄປ ໂລກອະຄິຊັງ. ໂດຍ ທ່ານໝໍວ່າໂລກອະຄິຊັງ. ເດ້ ກະເປັນຫຍັງນີ້ເນາະ. ໂອ້ ເຄັ່ງຕຶງໆເນາະ. ສຳລັບມວຍເນາະ ເປັນພະຍາດນີ້. ປະສາດນີ້ ຍັງເນາະ ຍັງປະສາດ ຍັງຮູ້ສຶກ ສະໝອງພຸ້ນ. ໂອ້ ປະສາດຕີນນະຍັງຢູ່ ເພິ່ນເກົາມັນຍັງແບບກະດິກກະດິກ. ຕອບສະໜອງ ຍັງຕອບສະໜອງ. ປາ ຕົວພໍ່ເພິ່ນກໍໜັກຄືກັນເນາະ. ມາພາດ ສະໝອງ ດຽວເພິ່ນອາຍິງພຸ້ນເດ້. ດຽວກັນແຫຼະ. ໂອ້ ຄືນຫຼັບງ່າຍບໍ່? ຫຼັບຍາກ. ຜູ້ໜຶ່ງຄົນຊຽງຂວາງ ເຂົາກໍມີແລ້ວວ່າຊັ້ນຊະ. ກໍເອົາບໍ່ໄດ້. ຄົນກັບບ້ານນີ້ກໍຄືກັນ ຄົນກັບບ້ານກໍຍັງ 4 ປີ 5 ປີນີ້ ປີນີ້ຖືວ່າຈົມນະ ຮູ້ຈັກ. ປາໂຕ ຈົມນະ. ອ້າຍຄິດວ່າຈັກປີເພິ່ນນີ້ແບບ ອາການຊິໜັກຈັກປີຄິດວ່າ? ມັນຊິຄ່ອຍຊຶມໄປເລື້ອຍໆ ເລື້ອຍໆ ໂອ້ ໜັກຂຶ້ນແຕ່ລະປີນະ. ໂອ້ ປີນີ້ຊ່ຳນີ້ ປີໜ້ານີ້ແຮງກວ່ານີ້ ໄປເຮີແຮງກວ່ານີ້ຊີ້ນະ. ມັນບໍ່ໄດ້ຊ່ຳອັນນີ້ໄດ໋ ມັນໜັກຂຶ້ນໜ້າ. ໂອ້ ໂດຍໆ ບໍ່ແມ່ນວ່ານີ້ ຄັນວ່າສັ່ນໄປກັບເສັ້ນທຳມະດານີ້ ມັນໄດ້. ໂດຍ ນີ້ມັນກ່ຽວລະບົບຕົວປີກ. ໂດຍ ບໍ່ ຕົວນີ້ມັນສີກໝົດ ລະບົບຈາກສະໝອງມາປີກນີ້. ໂດຍ. ລະບົບສະໝອງ ລະບົບປະສາດທຳງານບໍ່ໄດ້. ອັນນັ້ນທີ່ວ່າມັນ ແຕ່ວ່າເປັນສັດແບບນັ້ນ ຂ້ອຍກໍຍັງບໍ່ຢ້ານນະ. ໂດຍ. ຊິເວົ້າແລ້ວ ອັນນີ້ມັນປີນສະໝອງມັນບໍ່ສັ່ງການ ຄືເປີເຊັນເຮົາ. ໄດ້ 2 ລ້ານປາຍ. ໄດ້ 2 ລ້ານນີ້ບໍ່? 6 ລ້ານ ບາດນີ້ກໍໄດ້ 200,000 ປາຍ. ຈັກມັນ ອັນນັ້ນແຫຼະ ແຫ້ງ ໄປຈັ່ງໃດພໍ່ຄ້ານີ້? ປາເບິດແລ້ວ. ປາເບິດແລ້ວ. ຈັກໜ້ອຍນີ້ມັນຊິລຸກຊິນັ້ນກໍຍັງບໍ່ຈັກນະ. ໂອ້ ບໍ່ໄດ້ເລີຍເນາະ. ບໍ່ໄດ້. ດຽວມັນຄ່ອຍສຶກສາ. ບໍ່ນະ ບໍ່ຕ້ອງ ຈັກກິໂລນະ ເຂົາບໍ່ຮູ້ນະ ມີແຕ່ວ່າເຂົາຕິດເອງ ເຂົາບໍ່ໄດ້ຈັກນະ ບໍ່ໄດ້ສົນໃຈ. ບໍ່ແລ້ວ ບໍ່ມີໃຜຢູ່. ຍັງ ຍັງ ຍັງ. ໝື່ນ ບໍ່ຕ້ອງບໍ່? ແນ່ ແລ້ວບໍ່ບອກເຮີ້ຍ. ເອົາ ເວົ້າຢູ່ໃນມືຖືເດ້ ນີ້ເອົາແຕ່ບາດຄຳມັນນີ້. ຄຳມັນບໍ່ເອົາ? ຍັງປຸ້ງເດີ. ປຸ້ງເຄີຍໄດ້ຫຼາຍໃດ໋. ເສັ້ນກໍບໍ່ໄດ້ເຄັ່ງ ເຫັນບໍ່ນີ້? ກໍບໍ່ໄດ້ເຄັ່ງ ບໍ່ໄດ້ຕຶງເນາະ. ບໍ່ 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 ນີ້ມັນກ່ຽວລະບົບຕົວນີ້ ນີ້ ເສັ້ນເອັນເພິ່ນກໍບໍ່ໄດ້ເຄັ່ງ ບໍ່ໄດ້ຕຶງ. ຕາຍແຕ່ສະໝອງສັ່ງງານບໍ່ໄດ້. ແມ່ນ ເມັດປະສາດນີ້ທຳງານບໍ່ໄດ້ ອັນນັ້ນຄືມີຍ່າງ ມີແຕ່ຢາກດ່ວນຈັ່ງຊີ້. ໂດຍ. ອັນນີ້ ຊິດ່ວນໄປທາງໜ້າ. ແມ່ນ. ຖືກແລ້ວ ວ່າຍັງລຸກໄດ້ໄປໄດ້. ໂດຍ. ວ່າຊິໄປຊື້ໝູແດງເຮັດຈ້ຳ ເຮັດຜັກ. ບັດຕໍ່ໄປນີ້ຍັງລຸກຢູ່. ໂດຍ ໂດຍ. ວ່າຊິມາກິນປານຳຢູ່. ຍັງລຸກຢູ່ ແຕ່ວ່າມັນໝໍນີ້ບໍ່ສັ່ງເລີຍ. ຈັບລຸກແລ່ນເລີຍ. ເອົາ ຄືໝາ ແນ່ ເຈົ້າກໍເຫັນຢູ່ ເພິ່ນຍ່າງແຕ່ລະເທື່ອກັບຈັ່ງຊັ້ນເລີຍເດ້. ແນ່ ຍ່າງແບບຈົກໆໆ. ອ້າວ ນັ້ນແຫຼະ. ມັນ ຍົກກົ້ມຈັ່ງຊີ້ເລີຍ ໄປທາງໜ້າເລີຍ. ບໍ່ໄດ້ຍ່າງຄືຄົນປົກກະຕິນະ. ອໍ ຈັ່ງວ່າໃຫ້ລຳມາພໍໄດ້ຜ່ອນຄາຍໄດ້. ໂດຍ ຜ່ອນຄາຍຢຽດ. ແຕ່ວ່າຊິໃຫ້ອັນນີ້ບໍ່ໄດ້. ໂດຍ. ກໍບອກໂລດ ມີແຕ່ວ່າອັນນີ້ ຄັນຈະຊີ້ນີ້ໄດ້ນີ້ ເຮົາດຶງຈະຊີ້ໝົດ. ໂດຍ. ມັນກໍຢູ່ ມັນກໍໄປພຸ້ນອີກບັດນີ້ ເຫັນບໍ່? ສະແດງວ່າມາສາມມື້ ເປັນມື້ສຸດທ້າຍຢູ່ຊັ້ນເນາະ. ນີ້ເຫັນບໍ່ນີ້? ເພິ່ນກໍເຄີຍຮັກສາສາມສີ່ຄົນມາແລ້ວ. ເພິ່ນວ່າອາການແບບນີ້ມັນ ມັນອັນນັ້ນ ອາການແບບນີ້ມັນປົວຍາກວ່າຊັ້ນ. ມັນບໍ່ໄດ້ ມັນກົວໂລດນະ ບອກເລີຍວ່າປົກໂລດ ເນາະ. ມັນກົວ ນີ້ເຫັນບໍ່? ອັນວ່າມາເພິກມາພາດແບບອັນນັ້ນ ພວກກະດູກຂໍ້ເສັ້ນນັ້ນເອົາໄດ້. ໂດຍ ໂດຍ ໂດຍ. ມາພາດ ຕາບິດຕາບ້ຽວ. ໂອ້ ອັນນີ້ທີ່ມັນລະບົບທີ່ມັນໝົດແລ້ວ. ໂດຍ. ທີ່ວ່າມັນສີດມັນໜີບໝົດແລ້ວນະ. ໂດຍ ໂດຍ. ມັນກ່ຽວກັບສະໝອງພຸ້ນ. ອ້າວ ນັ່ງຍອງໆເບິ່ງ ລຸກຂຶ້ນ ໄດ້ຢູ່ບໍ່? ຄ່ອຍນັ່ງຍອງ ຍອງເຍາະ ຄ່ອຍໆ ເດີນຊື່ໆ. ຈັກໜ້ອຍກໍຈັກຊີ້ ຍ່າງນັ້ນນີ້ແຫຼະ. ຊິເງີຍ ຊິມັນບໍ່ເງີຍໄດ໋ ແມ່ນບໍ່? ມັນຈະລວດໄປແຕ່ທາງໜ້າພຸ້ນນີ້. ເຫັນແຕ່ລະຄົນມາສີ່ຄົນນີ້ ຄົນທີສີ່ນີ້. ໂດຍ. ເພາະວ່າເຄີຍເຫັນແຫຼະ ແພດຢູ່ສະຫວັນ ປາແພດນະ ກໍສະໄຕລ໌ດຽວເລີຍນະ. ວ່ານີ້ຄືເຈ້ໃຫຍ່ເພິ່ນຢູ່ໃນນັ້ນກໍ ແຕ່ດຽວນີ້ ອັນນັ້ນບໍລິສັດ. ໂດຍ. ແຕ່ວ່າມັນ ມືນີ້ຈະຊີ້ ຈະຊີ້ເລີຍແລ້ວນີ້. ໂອ້. ເອົາລົງ ເອົາລົງຈະຊີ້ກັນ ຈະຊີ້ໄດ໋. ໂອ້ ໂອ້ ໂອ້. ບັດແລກກໍແລ່ນຈັກ ຍົກຂຶ້ນມາ ຊິວ່າມາປົວປີນັ້ນເກືອບຕຳກົກເສົາ. ພະຈັບລຸກຂຶ້ນໄດ້ ມັນແລ່ນເລີຍ ຈັກເອງ. ໂອ້. ເລີຍ ນັ້ນນະ. ແຕ່ອັນນີ້ເພິ່ນຍັງບໍ່ຄ່ອຍໄດ້ແລ່ນເນາະ. ບໍ່ທັນແລ່ນ. ຍັງຄວບຄຸມໄດ້ຢູ່. ຕໍ່ໄປນະ ມັນຊິອັນນີ້ຂຶ້ນນະນະ. ໂດຍ. ໄດ້ແລ້ວບາດນີ້. ໂອເຄ ເອົາ ລາອາຈານເພິ່ນບາດນີ້. ໂດຍ. ຢູ່ດີມີແຮງ. ໂດຍ. ລະວັງເຊົາ. ເອົາ. ມີບັນຫາຫຍັງກໍມາປົວຢູ່ນີ້ແຫຼະ. ໂອ້. ໄປຊັ້ນເຮົາ ຈະປະມານ 30 ນາທີ ໄດ້ນວດຄາຍເສັ້ນ. ມີແຮງບໍ່? ມີແຮງຢູ່. ເປັນຕາຄືຢູ່ບໍ່? ຄືວ່າຟັງໄປ. ຟັງໄປເນາະ. ໂດຍ. ແຕ່ເພິ່ນກໍວ່າໂລກຕົວນີ້ມັນຍາກແດ່ເພິ່ນວ່າເນາະ. ໂດຍ. ມັນບໍ່ຄືແບບອຳມະພຶກອຳມະພາດແບບນີ້ຫັ້ນ ພໍມີຫວັງເພິ່ນວ່າ. ໄປຊັ້ນເຮົາຊັ້ນ ຄຳແບັກ. ກັບແລ້ວບັດນີ້ເດ້ ທາງໄກຢູ່ ກໍບໍ່ໄກດອກເນາະ. ໂດຍ. ວ່າເພິ່ນກໍ ເຈົ້າວ່າເພິ່ນກໍເຄີຍເຫັນສີ່ຫ້າຄົນແລ້ວ ເພິ່ນວ່າສີ່ຄົນແຫຼະ ລຸງອາດນີ້ເປັນຄົນທີສີ່ ເພິ່ນກໍສັນນິຖານໄປລ່ວງໜ້າ ຢ້ານເປັນແບບສະໄຕລ໌ແບບອະນາຄົດຫັ້ນເນາະ ຢ້ານຄວບຄຸມຕົວເອງບໍ່ໄດ້ ເພິ່ນວ່າຈັ່ງຊັ້ນ. ໂດຍ. ເພິ່ນຊິແຮງຂຶ້ນທຸກປີ ທຸກປີ ເພິ່ນວ່າ. ກິນຢາຢັບຢັ້ງໄວ້ ຄືເພິ່ນວ່າ ເນາະ ມີແຕ່ກິນຢາແຫຼະ ຈັ່ງວ່າກັນໄປ ຈັ່ງໄປພໍ້ກັນຢູ່ເຮືອນອີກ. ໄປ ພໍ່ແມ່ພີ່ນ້ອງ ຮອດເຮືອນຮອດຊານໂດຍສະຫວັດດີພາບ. ທ່ານໝໍເພິ່ນວ່າ ລຸງອາດຍ່າງຊິດ່ວນໆແບບນີ້ແຫຼະ ອັນນີ້ມັນຍັງຄວບຄຸມໄດ້ຢູ່. ເອົາ ນັ່ງ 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 ຮອດເຮືອນແລ້ວ. ກິນເຂົ້າກັບຫຍັງເດ້ມື້ນີ້ເນາະ? ເອົາ ພໍ່ແມ່ພີ່ນ້ອງ ສະບາຍດີ. ສະບາຍດີເດີ. ໂດຍ. ທຸກທ່ານ FC ທຸກທ່ານ ແມ່ນແຕ່ຕ່າງປະເທດ. ໂດຍ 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 ຍາມແລງເນາະ. ແມ່ນ. ໂດຍ. ໄປວັດບໍ່? ໄປທານບໍ່? ຊິໄປທານບໍ່? ໄປກໍຢ່າ ເກັບໄວ້ຊື້ກິນຊະເນາະ. ເກັບໄວ້ຊື້ກິນຊື້ອັນນີ້ຊະ ຈັ່ງວ່າກັນເລື່ອງທານ. ເປັນຈັ່ງໃດ ຮູ້ສຶກ? ເພິ່ນວ່າໄຄແນ່ ເພິ່ນວ່າໄຄແຕ່ເອັນເສັ້ນນະເນາະ. ໂດຍ. ຄ້າຍໆວ່າເຂົາຍືດເອັນຍືດເສັ້ນໃຫ້ ມັນກໍເລີຍໄຄໆ ຄວາມຮູ້ສຶກຈັ່ງຊັ້ນ. ຂ້ອຍກໍສົນໃຈຢູ່ ຢາກໄປນວດ ຈັກວ່າຊິຕິດໄດ້ ບາງເທື່ອກໍຕິດໄດ້ ເຂົາວ່າ ຄັນເຮົາໄປນວດດົນໆ ຕິດໄດ້. ຕິດເຫລອ? ຕິດນີ້ຄືແບບ ໂອ້ຍ ຢາກໄປອີກເດ້ຫັ້ນນະ. ມັນເຖິງເວລາແລ້ວມັນເຈັບບໍ່? ມັນຕິດ ມັນຢາກໄປ ຢາກ ມັນກໍເບົາໄດ້ລະບໍ່ເນາະ? ອໍ. ກໍເບົາຢູ່. ມັນຜ່ອນຄາຍນະ. ມັນເປັນຄືໝໍເພິ່ນເວົ້າ ອັນບໍ່ ກໍຍັງບໍ່ຮູ້ຈັກກັນ. ໂອ້ ທີ່ເພິ່ນວ່າແບບວ່າ ໄດ້ຍິນເພິ່ນເວົ້າມາ ກໍຖາມວ່າກຳລັງໃຈມີບໍ່ ກໍຢາກທໍ້ໃຈແດ່ແຫຼະ. ຢາກທໍ້ໃຈເນາະ ທີ່ວ່າໝໍເພິ່ນ ເພາະວ່າທ່ານໝໍເພິ່ນກໍວ່າຕົງແດ່ເນາະ. ກໍດີຄືກັນ ເຮົາກໍຈະໄດ້ກຽມຕົວຖ້າ. ເພິ່ນກໍເວົ້າຕົງເວົ້າຊື່ແຫຼະ ຮັກສາໄດ້ຫຼືບໍ່ໄດ້ ເພິ່ນກໍບອກ ເພິ່ນບໍ່ໃຫ້ ເພິ່ນບໍ່ຕົວະຫັ້ນນະ ເພິ່ນວ່າຊັ້ນຊະ ເພິ່ນຢ້ານເຮົາໄປເສຍເງິນເສຍຄຳຕົວອື່ນແດ່ ເພິ່ນກໍວ່າຄ້າຍໆແບບນີ້ແຫຼະ. ແຕ່ວ່າເຮົາກໍຊິຈົບຕົວນີ້ ເຮົາກໍຊິໄປອີກບ່ອນໜຶ່ງ. ບີບບໍ່? ບີບຢູ່ ບີບຢູ່ ຄືເກົ່ານັ້ນແຫຼະ ຕາມແຜນຂອງເພິ່ນນັ້ນແຫຼະ ທັງບີບ ທັງນວດ ທັງດຶງເອັນ ດຶງເສັ້ນ ດຶງແຂ້ງ ດຶງຂາ. ເພິ່ນກໍແນະນຳ ມີແຕ່ວ່າໂລກນີ້ມັນກໍຫາຍາກ ເພິ່ນວ່າຈັ່ງຊັ້ນ. ທ່ານໝໍເພິ່ນວ່າ ເພິ່ນຮັກສາມາ ຜູ້ຂາຍເປັນຄົນທີສີ່ ຮັກສາບໍ່ຫາຍເພິ່ນວ່າ. ອ້າຍອາດນີ້ເປັນຄົນທີສີ່ທີ່ເພິ່ນເຫັນອາການແບບນີ້ ບໍ່ໄດ້ ບໍ່ໄດ້ທຸເລົາເພິ່ນວ່າ. ບໍ່ຫາຍ ຫາຍຍາກ ໄດ້ແຕ່ທຸເລົາເພິ່ນວ່າ ໄດ້ແຕ່ບໍ່ໃຫ້ມັນແຮງຂຶ້ນ ກໍຊິອາໄສແຜນຢາຫຼວງແລ້ວປາດນີ້. FC ຫຼາຍຄົນກໍວ່າມີແຕ່ໄປທາງໂຮງໝໍໄທພຸ້ນແຫຼ້ວ. ປາດຕະ ໄປໄທກໍ ມັນ ໄປລະ ໃຜກໍວ່າບໍ່ຫາຍ ແລ້ວກໍບໍ່ຫາຍ. ຄັນໄປໄທນັ້ນ ມັນກໍໄດ້ຢູ່ ພໍ່ແມ່ພີ່ນ້ອງ ເລື່ອງໄປ ບັນຫານະມັນນີ້ນີ້ແຫຼະ ກັບຍານພາຫະນະເຮົານີ້ແຫຼະ ມັນໄປຍາກ. ຂີ່ລົດຈັກໄປບໍ່ ລຸງອາດ? ເຂົາບໍ່ໃຫ້ຂ້າມຕິ ມໍໄຊ ສະພານນະ ຄັນລົດຈັກ ລົດຈັກໄປຈອດຝັ່ງເຮົາ ແລ້ວຂີ່ໂດຍສານໄປຕໍ່. ຂີ່ໂດຍສານເອົາເນາະ ກໍໄດ້ຢູ່ ເພິ່ນນະ ກໍຮອດຢູ່ເດ້. ຂີ່ລົດຈັກຕົວນີ້ຮອດສະຫວັນ ຮອດຂ້າມຂົວໄປ ຝາກລົດໄວ້ຫັ້ນ. ແລ້ວມື້ອື່ນລາວບໍ່ໄດ້ໃຫ້ໄປນັ້ນ? ໄປໃຫ້ຄົບສາມມື້ເພິ່ນວ່າ. ຄົບສາມມື້ ເພິ່ນກໍວ່າບ່ອນອື່ນກໍ ຄືລາວເວົ້າວ່າລາວເຄີຍຮັກສາມາ ຜູ້ຂ້ານີ້ເປັນຄົນທີສີ່. ແມ່ນ ເປັນຄົນທີສີ່ ເປັນຄົນທີສີ່ ລາວຮັກສາບໍ່ໄດ້ ລາວບໍ່ໄດ້ທຸເລົາ. ອັນນີ້ລາວວ່າອາການຍັງບໍ່ໜັກ ຖ້າໜັກນີ້ ຈັກຊິວ່າຈັ່ງໃດແຫຼະ ຄວບຄຸມບໍ່ໄດ້ເລີຍ. ໂດຍ. ລຸກຂຶ້ນມານີ້ຊິແລ່ນຢ່າງດຽວ ຄັນຢືນໄດ້ນີ້ມັນຊິດວນໄປທາງໜ້າຢ່າງດຽວ ກໍຄືຕ້ອງຍ່າງດຶງໆໆໆ ລາວວ່າ. ແຕ່ເພິ່ນແນະນຳວ່າມີແຕ່ວ່າໃຫ້ກິນຢາ ກິນຢາບັນເທົາໄວ້ເນາະ. ກິນຢາບັນເທົາ ບໍ່ໃຫ້ມັນກຳເລີບຕໍ່. ໂອ້ ບໍ່ຢາກຄິດເຫັນສະພາບຕອນ 3-4 ປີຂ້າງໜ້າ ຊິເປັນຈັ່ງໃດ? ເຂົາຊິ ລາວວ່າມັນຊິແລ່ນຫົວດວນໄປບໍ່? ແມ່ນ ດົນໆໄປຫັ້ນນະ ເມື່ອອາການມັນໜັກຂຶ້ນ ລາວວ່າມັນຊິແຮງຂຶ້ນບາດດຽວບໍ່? ບໍ່ ມັນຊິຂຶ້ນໄປເທື່ອລະປີ ເທື່ອລະປີ. ເຮົາຖາມວ່າ ຄິດວ່າຈັກປີທີ່ວ່າລາວຕ້ອງ ແບບວ່າອາການຈົນວ່ານອນລົ້ມນອນເສື່ອ ລາວວ່າມັນຊິຄ່ອຍໆໄປ. ຖ້າເຮົາກິນຢາກໍຊິບໍ່ ຄືຊິຊ້າແດ່ແຫຼະ ກິນຢາຮັກສາພໍບັນເທົາ. ເອົ້າ 3-4 ມື້ແລ້ວໄປບ້ານໂພສີບ່ອນແມ່ເວົ້າ. ບາງເທື່ອມັນເປັນໂລກກຳໂລກເວນ ໂລກກຳໂລກເວນເພິ່ນພັດແກ້ໄດ້. ຢາເທວະດາ. ບ້ານນ້ຳພຸນຳບໍ່? ໂດຍ. ໄປບ່ອນຫັ້ນເນາະ. ໃຫ້ມັນແລ້ວຕົວນີ້ກ່ອນ ໃຫ້ມັນແລ້ວຕົວນີ້ກ່ອນ. ກະເທີນໄດ້ໄປເລີຍ. ກະເທີນໄປແລ້ວກໍໄປ ໂດຍ ໄປຈຸຢູ່ມົງນ້ຳພຸຫັ້ນແຫຼະ. ຄັນນ້ຳພຸວ່າຕັດສິນວ່າເອົາບໍ່ໄດ້ແລ້ວ ຄືຫຼາຍໝໍເຂົາເວົ້າແລ້ວກໍຢຸດ. ຄັນວ່າຫຼາຍ ຄັນໝ່ອງນັ້ນຊິເປັນບ່ອນສຸດທ້າຍ. ນະ ໄປພີ່ນ້ອງເອີຍ ມັນຊິລຳບາກບໍ່ໄດ້ ຢູ່ຜູ້ດຽວນີ້ແຫຼະ ຄັນມັນເປັນໜັກ. ລຳບາກທັງຜູ້ເປັນ ລຳບາກທັງຜູ້ຄົວ ລຳບາກທັງຜູ້ເບິ່ງ. ແມ່ຈົນຄິດອີ່ສັງກໍບໍ່ອອກ. ຜູ້ດຽວເນາະ. ຜູ້ດຽວ ຄັນຍັງນ້ອຍຍັງໜຸ່ມກໍໄຄຢູ່. ຜູ້ດຽວພັດເຖົ້າຊ້ຳບັດນີ້ ເມື່ອຍຄືກັນເດ້ເນາະ. ທ່ຽວຂຶ້ນ ເຈັບແຂ້ງເຈັບຂາເລີຍ ຍ່າງຂຶ້ນຍ່າງລົງ ບິຂາຈົນປັ້ນເບິດແລ້ວ ຜູ້ເຖົ້າກໍໄດ້. ດີນະກວ່າໂຕກໍດີເອີຍ. ດີ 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 ໄປຫາໃຜກໍຕ້ອງດີ. ຢາກດີຢູ່ແລ້ວ ແຕ່ມັນບໍ່ດີນະ. ດີ ຢ່າວ່າແນວນັ້ນ ດີວ່າຊີ້. ດີຢ່າງດຽວເນາະ. ດີຢ່າງດຽວນະ ແນວໃດກໍດີຢ່າງດຽວ. ຈະເປັນຈັ່ງໃດແຫຼະ ພີ່ນ້ອງເອີຍ ໂລກໂຕນີ້ມັນຄືມາເກີດຂຶ້ນກັບລຸງອາດແທ້. ມັນຕ້ອງດີ ມັນຊິໄປດີນຳຢາເທວະດາພຸ້ນແຫຼະໄປ ເນາະ. ເອົາ ໃຫ້ເປັນຈັ່ງຊັ້ນຊະ. ບໍ່ ຄັນລາວໄດ້ກິນນ້ຳຮ້ອນນີ້ ກິນນ້ຳຮ້ອນເປັນປະຈຳນີ້ ໄຄແດ່. ລາວໄຄໄດ້ ຫວ່າງຫັ້ນ ເຫັນບໍ່ ລາວລ້າງຖ້ວຍລ້າງບ່ວງ. ໂອ້ ເຮັດຫັ້ນ. ສະແດງວ່າຊ່ວງນີ້ບໍ່ໄດ້ກິນນ້ຳຮ້ອນ. ຊ່ວງນີ້ບໍ່ໄດ້ກິນນ້ຳຮ້ອນມາໄດ້ສາມສີ່ມື້ນີ້ ຊ່ວງລາວເປັນແຮງດຽວນີ້. ໂດຍ. ວ່າຊິຕົ້ມນ້ຳຮ້ອນໃຫ້ລາວກິນດຽວນີ້. ຕົ້ມໝໍ້ໄຟຟ້າກໍໄດ້ຄືກັນບໍ່ແມ່ ຢາສະໝຸນໄພນີ້? ນີ້ເດ້ ເຕັມຢູ່ນີ້ ມັນຊິອຶດ. ບໍ່ ແບບຕົ້ມໝໍ້ໄຟຟ້າຫັ້ນນະ ເຮົາບໍ່ໄດ້ຕົ້ມແບບນີ້. ໄຟຟ້າກໍມັນ ແມ່ບໍ່ມີໝໍ້ໄຟຟ້າ. ໂອ້ ຢ້ານວ່າຕົ້ມແບບໄຟຟ້າຍາກ ຢ້ານແບບວ່າມັນບໍ່ຖືກຫຼັກສູດ. ບາງຄົນກໍຕົ້ມບໍ່ໄດ້ເດ້ ໝໍ້ໄຟຟ້າ ແບບຢາກຕົ້ມແບບເປັນໄຟແບບພື້ນທຳມະດາ ໃຫ້ມັນຄ່ອຍໆ. ໃນໃຈກໍແມ່ຢາກໄດ້ໝໍ້ດິນພຸ້ນແຫຼະ. ໝໍ້ດິນ. ໝໍ້ຂີ້ດິນຫັ້ນ. ໂອ້ ໝໍ້ແບບນີ້ແຕ່ເປັນດິນຫັ້ນເນາະ. ໂດຍ. ເຄີຍເຫັນ. ມັນກໍມີຝາອັດພ້ອມ ມັນເປັນດິນ. ເປັນດິນແດງ. ມັນເປັນດິນແດງໆ. ດີນະ ແມ່ວ່າດີ. ເອົາ ໃຫ້ມັນດີຊັ້ນແຫຼະ ກໍຢາກໃຫ້ມັນດີແຫຼະ ມີໃຜຢາກໃຫ້ເປັນດອກ ຢ່າງໜ້ອຍກໍໃຫ້ຊ່ອຍຕົວເອງໄດ້. ລ້າງຖ້ວຍລ້າງຊາມ ຈັບນັ້ນຈັບນີ້ ກະເຊີນວ່າຊິຢູ່ຜູ້ດຽວເນາະແມ່ເນາະ ຄິດວ່າລາວຊິຢູ່ຜູ້ດຽວໄດ້ບໍ່? ໂອ້ ເຮັດໃດມັນຊິໄປໄດ້. ແມ່ກໍຍັງຢາກໄດ້ຄູ່ແມວໃສ່ຫັ້ນ ແລ້ວກໍມີງວງຫິ້ວຫັ້ນໄຄແດ່. ຍັງບໍ່ມີຄູ່ ຊື້ເອົາກິ່ງດຽວ ຫາຄູ່ເຂົາເຈົ້າກອຍປູນຊີເມັນ. ໂດຍ ໂດຍ ໂດຍ. ລູກເຫັນໃນໃສກໍມັນວ່າງເປົ່າ ເຂົາໃສ່ແລ້ວ ແລ້ວເອົາມາໃຫ້ລາວຮຽນ. ລອງເບິ່ງຢູ່ເຮືອນກັນຊັ້ນ ແຕ່ມັນມີ ເຮົາກໍບໍ່ໄດ້ໃຊ້ງານ. ໄປພີ່ນ້ອງເອີຍ ຊິຈົບພຽງເທົ່ານີ້ແຫຼະ ບ່າວນົງກໍໄດ້ຈະອຳລາພາຈາກເພິ່ນໄປກ່ອນ. ມື້ນີ້ກໍຊິ 5 ໂມງແລ້ວ ເຄິ່ງພໍດີ. ເຄິ່ງ ເຄິ່ງ ເຄິ່ງ. ມາເມື່ອກີ້ກໍ 4 ໂມງ 4 ໂມງເຄິ່ງ ໄປຊົ່ວໂມງໜຶ່ງເນາະ. ຂອບໃຈ ຂອບໃຈ. ໂດຍ ໂດຍ. ຂອບຄຸນຂອບໃຈເດີແມ່ເດີ ທີ່ອອກຄ່າຍົງຄ່າຢາໃຫ້ລູກເດີ. ໂດຍ. ຂໍໃຫ້ແມ່ຈົ່ງລ່ຳລວຍ ປາສຈາກໂລກໄພເຈັບ. ໂດຍ. ອາຍຸໝັ້ນຂວັນຍືນ. ໄປປິ່ນໄປປົວຢູ່ໃສກໍໃຫ້ດີໃຫ້ເຊົາ. ໂດຍ. ແມ່ໃຫ້ມາສ່ຳນີ້ກໍໃຫ້ໄດ້ກັບແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ. ເພິ່ນກໍອອກຄ່າຍົງຄ່າຢາ ຄ່າລັກ ພາໄປຮັກສາເລີຍມື້ເຊົ້ານີ້ກໍໄດ້ ບ່າວນົງກໍບໍ່ໄດ້ແຈ້ງ ຄ່າຢາຫັ້ນ 350,000 350,000. ຄ່າກວດເດ້. ຄ່າລວມຫັ້ນເລີຍ. 350,000 ແລ້ວບັດນີ້ກໍຊື້ຫຍັງແດ່ ກໍຄ່າຄ້າຍໝໍນວດອີກ 100,000 450,000. ເອົາ ສ່ຳນີ້ກໍບໍ່ເປັນຫຍັງດອກເນາະ. ສູ້ໆ ໄປນຳກັນ ໄປພີ່ນ້ອງ ໃຫ້ກຳລັງໃຈຄືເກົ່າ. ມື້ອື່ນເຊົ້າປະມານ 8 ໂມງ ເພິ່ນ ພໍເຮົາໄປເຊົ້ານີ້ 9 ໂມງ ເພິ່ນຍັງຢູ່ 8. ນັດເພິ່ນແຫຼະຈ້ະ. ກະບໍ່ໄດ້ນັດແຫຼະ ກໍໄປເວລາເກົ່າ ເຮົາເຄີຍໄປແຫຼະ. ໂອ້ ເພິ່ນກໍຊິຈື່ຢູ່ຕິ. ບໍ່ ໄປມື້ໜ້າແລ້ວເອົາເບີໂທ.